ອີກໜຶ່ງ ເຂົາເອີ້ນວ່າ organizer ເນາະ ໃນການຈັດ Jungle Day ວັນແລກເນາະ. ສະບາຍດີເຈົ້າ ບອບบี้ເດີ. ອ້າຍກໍເວົ້າກ່ຽວກັບງານ. ສຳລັບງານນີ້ ເຮົາຈຸດປະສົງໃນການລວມໂຕສາຍແຄມປິງເນາະ ໃນການທີ່ວ່າມີຄວາມຮັກຄືກັນເນາະ ກໍຄືມັກໃນການແຄມປິງບໍ ນັ່ງຫຼິ້ນຫຍັງຕ່າງໆເນາະ ແລ້ວກະຄົນທີ່ວ່າມີຄວາມຮັກໃນທຳມະຊາດເນາະ. ເຊິ່ງມື້ນີ້ກົງກັບວັນທີ 1 ເນາະ ວັນທີ 1 ເດືອນ 6 ເປັນວັນປູກຕົ້ນໄມ້ແຫ່ງຊາດເນາະ ເປັນວັນທີ່ວ່າເຂົາວ່າອະນຸລັກສິ່ງແວດລ້ອມເນາະ. ດັ່ງນັ້ນກິດຈະກຳມື້ນີ້ເນາະ ນອກຈາກຈະມີການແຄມປິງແລ້ວ ເຮົາຈະມີການເກັບຂີ້ເຫຍື້ອອະນາໄມທຸກສິ່ງທຸກຢ່າງ ເພື່ອເປັນການກະຕຸ້ນຊຸກຍູ້ໃຫ້ຄົນເຮົາຫັນມາຮັກທຳມະຊາດຫຼາຍກວ່າເນາະ. ແມ່ນ. ໂອເຄ ເຈົ້າ. ບອກເລີຍວ່າຜູ້ໃດມາເນາະ ເຮົາຈະບໍ່ຖິ້ມຂີ້ເຫຍື້ອເລີຍ ແມ້ແຕ່ຊິ້ນດຽວ. ຖ້າຜູ້ໃດຖິ້ມເນາະ ຈະແບນທັນທີ. ໂອເຄເນາະ. ໂອເຄບໍ່? ຂອບໃຈເນາະ. ແມ່ນ ເຮົາຈະເລີ່ມຈາກປີນີ້ເນາະ ເປັນປີແລກ. ແມ່ນ. ແລະເປັນປີສຸດທ້າຍ. ໂອເຄ ບໍ່ແມ່ນ ແມ່ນເນາະ. ໃຫ້ມີປີຕໍ່ໆໄປເນາະ. ເອີ ໃຫ້ມີປີຕໍ່ໆໄປເນາະ. ໂອເຄເນາະ ຂອບໃຈນ້ອງໂນ່ນະ. ຕົວນີ້ເຮົາຈັດເປັນວັນແລກເນາະ ປີໜ້າເຮົາຈະຈັດສອງວັນ. ແມ່ນ. ປີນີ້ເຮົາຈັດວັນແລກກ່ອນ ເຂົາເອີ້ນວ່າລອງທາມກ່ອນເນາະ. ລອງທາມ. ແມ່ນ ລອງທາມກ່ອນເນາະ. ຂອບໃຈຫຼາຍໆ. ໂອເຄ ຂອບໃຈຄັບ. ລາວ Jungle Day ເນາະ. ໂອເຄ. ປີແລກມີໂຟກຊອກໂຟກຊອງຫຍັງເບົາໆເນາະ.